ເຮົາເຮັດວຽກກໍ່ສ້າງຢູ່ທາງຝັ່ງລາວນີ້ປະມານ 15 ວັນນີ້ ມັນຈະໄດ້ເງິນປະມານເທົ່າໃດເນາະ ແລ້ວກະທຽບກັບ ກະຄືຢູ່ແຂວງອື່ນເນາະ ເພາະວ່າບ່ອນຄູດອຍເຮັດກະຄືຢູ່ແຂວງບໍ່ແກ້ວເນາະ ແລ້ວກະຖ້າຫາກວ່າຮູ້ວ່າເຮົາໄດ້ສ່ຳໃດ ແລ້ວກະໄປທຽບກັບແຂວງອື່ນ ແລ້ວກະໄປທຽບກັບຕ່າງປະເທດຕື່ມເນາະ. ສົມມຸດວ່າຢູ່ທາງຝັ່ງລາວມັນໄດ້ສ່ຳນີ້ ຖ້າຫາກວ່າເຮັດຢູ່ໄທ ຫຼືວ່າເຮັດຢູ່ຈີນ ແລ້ວມັນຈະໄດ້ສ່ຳໃດ ເຮັດວຽກກໍ່ສ້າງໃນໄລຍະ 10 ປາຍມື້ແບບນີ້ເນາະ. ດຽວນີ້ແຫຼະ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ເປັນມື້ປິດຈັອບງານ ພໍ່ແມ່ພີ່ນ້ອງເນາະ ກະຄືດຽວຄູດອຍຈະພາພໍ່ແມ່ພີ່ນ້ອງມາເບິ່ງ ມາ 2000 ນີ້ໄດ້ແລ້ວ 2000 ກີບ ພໍ່ແມ່ພີ່ນ້ອງເນາະ. ນາຍຊ່າງໃຫ້ ກໍຄືຫົວໜ້ານາຍຊ່າງໃຫ້ນາຍບ້ານ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ມື້ນີ້ເພິ່ນຊິໄດ້ເງິນ ເພິ່ນໃຫ້ຕິບ ພໍ່ແມ່ພີ່ນ້ອງເນາະ. ກໍຄືມື້ນີ້ເປັນມື້ທີ່ເຮົາມາປິດຈັອບ ກໍຄືແລ້ວສຳເລັດວຽກງານຂອງເຮົາ ກໍຄືເຮົາມາຖອກເສົາເຮືອນ ຫຼືວ່າມາຕັ້ງເສົາເຮືອນໃຫ້ກັບໄທບ້ານນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄືຄູດອຍຢູ່ບ້ານເໜືອ ແລ້ວກໍບ້ານທີ່ວ່າເຮົາມາເຮັດວຽກກໍ່ສ້າງ ມາຕັ້ງເສົາເຮືອນໂຕນີ້ກໍເປັນບ້ານໃຕ້ ພໍ່ແມ່ພີ່ນ້ອງເນາະ ກໍເປັນບ້ານນ້ຳຍ້ອນເກົ່າຄືກັນ ແຕ່ວ່າໂຕນີ້ເປັນກຸ່ມໃຕ້ ແຕ່ກໍບ່ອນຄູດອຍຢູ່ແມ່ນກຸ່ມເໜືອ ພໍ່ແມ່ພີ່ນ້ອງເນາະ. ດຽວຈະພາພໍ່ແມ່ພີ່ນ້ອງໄປເບິ່ງສີໄມ້ລາຍມື ແລ້ວກໍວຽກງານຂອງເຮົາວ່າເຮົາເຮັດໄປຮອດຂັ້ນໃດເນາະ. ດຽວຕາມມາເລີຍ. ນີ້ ກະໂຕນີ້ກະເປັນວຽກຂອງເຮົາເນາະ ກະຄືມີແຕ່ເຮົາຖອກຄານພື້ນ ພໍ່ແມ່ພີ່ນ້ອງເນາະ. ມີແຕ່ຖອກຄານພື້ນ ແລ້ວກະເຮົາກະກໍ່ຂຶ້ນມາຮອດນີ້ປະມານ 80 ເຊັນ ແລ້ວກະເຮົາກະເທຄານໂຕນີ້ ພໍ່ແມ່ພີ່ນ້ອງເນາະ ແລ້ວກະເທຄານລອຍ. ຫຼັງຈາກເທຄານລອຍແລ້ວກະເຮົາຖອກເສົາ ກະຄືທັງໝົດມັນມີຢູ່ 14 16 ເສົາ ພໍ່ແມ່ພີ່ນ້ອງເນາະ. ກະຄືມື້ນີ້ແລ້ວເປັນທີ່ຮຽບຮ້ອຍເນາະ. ກະມື້ນີ້ເຮົາມາແກະແບບຢູ່ສີ່ເສົາ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະມື້ນີ້ກະເປັນມື້ທີ່ວ່າເຮົາຈະມາສະຫຼຸບ ດຽວນີ້ກະຄືທາງເຈົ້າຂອງເຮືອນເພິ່ນກະກຳລັງກະກຽມອາຫານການກິນ ເພື່ອທີ່ວ່າຈະລ້ຽງນາຍຊ່າງ ພໍ່ແມ່ພີ່ນ້ອງເນາະ. ກະພຸ້ນ ກະຄືຢູ່ພຸ້ນກະນາຍຊ່າງສອງຄົນກຳລັງດັງໄຟຖ້າ. ກະຄືມື້ນີ້ທາງເຈົ້າຂອງເຮືອນເພິ່ນວ່າຈະເຮັດເມນູເປັດ ພໍ່ແມ່ພີ່ນ້ອງເນາະ. ພຸ້ນ ເພິ່ນລ້ຽງເປັດຢູ່ຂ້າງເຮືອນນີ້ ໂອ້ ເປັດພ້ອມຫຼາຍ ຫຼາຍສຸດເນາະ. ແຕ່ວ່າແຕ່ລະມື້ກໍຄືເຮົາເຮັດວຽກຄ່ຳ ເຈົ້າຂອງເຮືອນເພິ່ນບອກວ່າຢາກກິນກະຈັບຂ້າເລີຍ ແຕ່ວ່າເຮົາບໍ່ທັນເຮັດ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະມື້ນີ້ກໍຄືເຮົາແລ້ວວຽກເຊົ້າ ກໍຄືຕອນນີ້ກໍຄືຢູ່ 5 ໂມງ 5 ໂມງກັບ 10 ນາທີ ພໍ່ແມ່ພີ່ນ້ອງເນາະ. ນີ້ 5 ໂມງກັບ 10 ນາທີ ກໍຄືແລ້ວ. ດຽວນີ້ດັງໄຟກຳລັງຈະ ບໍ່ຮູ້ວ່າຈະເຮັດແມ່ນຫຍັງ ກໍຄືຕາມທີ່ຄູດອຍຄິດກະໜ້າຈະເປັນເມນູກໍຄືປີ້ງເປັດ ພໍ່ແມ່ພີ່ນ້ອງເນາະ. ກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສີໄມ້ລາຍມື ການຖອກເສົາຂອງທີມງານຂອງພວກເຮົາ ພໍ່ແມ່ພີ່ນ້ອງເນາະ. ກະສູງເຕີບ ນັບຕັ້ງແຕ່ຄານໂຕນີ້ຂຶ້ນມາ ສ່ຳປາຍ ກະຄື 3 ແມັດ 60 ຊັງຕີ ພໍ່ແມ່ພີ່ນ້ອງເອີຍເນາະ. ກະໃຫຍ່ເຕີບ ພໍ່ແມ່ພີ່ນ້ອງ ສະເພາະເຮືອນເນາະ ກະຄື 9 ແມັດຄູນ 16 ແມັດ 9 ຄູນ 16 ພໍ່ແມ່ພີ່ນ້ອງເນາະ. ນີ້ໃຫຍ່ເຕີບ ແຕ່ເຮັດຕໍ່ກະບໍ່ຮູ້ວ່າທາງເຈົ້າຂອງເຮືອນເພິ່ນຈະໃຫ້ທີມງານຂອງພວກເຮົາເຮັດຕໍ່ ຫຼືວ່າຈະຈ້າງນາຍຊ່າງຈາກບ່ອນອື່ນ ພໍ່ແມ່ພີ່ນ້ອງເນາະ. ກະດຽວເຮົາ ມື້ນີ້ເຮົາກະຈະມາສະຫຼຸບວ່າເຮົາມາເຮັດ ຕັ້ງແຕ່ເຮົາມາມັດເຫຼັກພຸ້ນແຫຼະ ຕັດເຫຼັກ ມັດເຫຼັກ ເຮັດເຫຼັກເສົາ ແລ້ວກະເຮົາເຮັດມາໄດ້ຢູ່ 10 ປາຍວັນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ເພາະວ່າຄູດອຍມີລາຍລະອຽດ ພໍ່ແມ່ພີ່ນ້ອງເນາະ. ນີ້ ໂຕນີ້ເປັນປຶ້ມບັນທຶກໂດຍສະເພາະທີ່ວ່າເຮົາເຮັດເຮືອນ ໃນຊ່າງສີ່ຄົນ ກໍຄືມີທັງສີ່ລາຍຊື່ ແລ້ວກະຄູດອຍຈົດລະອຽດວ່າຜູ້ໃດເຮັດຈັກມື້ຈັກມື້ເນາະ. ດຽວມື້ນີ້ເຮົາຈະມາສະຫຼຸບເງິນວ່າມັນຈະໄດ້ເທົ່າໃດ ແລ້ວກະເຮົາເຮັດວຽກກໍ່ສ້າງຢູ່ທາງຝັ່ງລາວນີ້ ສົມມຸດວ່າເຮັດວຽກກໍ່ສ້າງກໍຄືຢູ່ໃນນີ້ມີຫຼາຍສຸດກໍມີແຕ່ຄູດອຍ ພໍ່ແມ່ພີ່ນ້ອງເນາະ. ຄູດອຍໄປນີ້ກໍຄື 14 ມື້ເຄິ່ງ. ດຽວເຮົາມາເບິ່ງເງິນເນາະ ເພາະວ່າຕອນນີ້ເຮົາຍັງບໍ່ໄລ່ເທື່ອ ເຮົາຍັງບໍ່ຮູ້ວ່າມັນໄດ້ເທົ່າໃດ ແລ້ວກະຄ່ອຍມາສະຫຼຸບໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ ໄດ້ຮູ້ເນາະວ່າ ເຮົາເຮັດວຽກກໍ່ສ້າງຢູ່ທາງຝັ່ງລາວນີ້ປະມານ 15 ວັນນີ້ ມັນຈະໄດ້ເງິນປະມານເທົ່າໃດເນາະ ແລ້ວກະທຽບກັບ ກະຄືຢູ່ແຂວງອື່ນເນາະ ເພາະວ່າບ່ອນຄູດອຍເຮັດກະຄືຢູ່ແຂວງບໍ່ແກ້ວເນາະ ແລ້ວກະຖ້າຫາກວ່າຮູ້ວ່າເຮົາໄດ້ສ່ຳໃດ ແລ້ວກະໄປທຽບກັບແຂວງອື່ນ ແລ້ວກະໄປທຽບກັບຕ່າງປະເທດຕື່ມເນາະ. ສົມມຸດວ່າຢູ່ທາງຝັ່ງລາວມັນໄດ້ສ່ຳນີ້ ຖ້າຫາກວ່າເຮັດຢູ່ໄທ ຫຼືວ່າເຮັດຢູ່ຈີນ ແລ້ວມັນຈະໄດ້ສ່ຳໃດ ເຮັດວຽກກໍ່ສ້າງໃນໄລຍະ 10 ປາຍມື້ແບບນີ້ເນາະ. ດຽວເຮົາຄ່ອຍໄປສະຫຼຸບອີກເທື່ອໜຶ່ງ ເພາະວ່າຕອນນີ້ເຮົາຍັງບໍ່ໄດ້ໄລ່ເທື່ອເນາະ. ໂອເຄ ດຽວເຮົາຄ່ອຍໄປສະຫຼຸບພໍ່ແມ່ພີ່ນ້ອງເນາະ. ຕອນນີ້ຄູດອຍກະມາຮອດເຮືອນ ແລ້ວກະອາບນ້ຳອາບທ່າ ພໍ່ແມ່ພີ່ນ້ອງເນາະ ແລ້ວກະຈະມາສະຫຼຸບ ກະຄືຢູ່ໃນຕົ້ນຄລິບທີ່ວ່າຄູດອຍໄດ້ບອກນຳບັນດາພໍ່ແມ່ພີ່ນ້ອງເນາະວ່າ ຄືຢູ່ທາງຝັ່ງລາວ ຖ້າຫາກວ່າເຮົາເຮັດວຽກກໍ່ສ້າງ ກະຄືປະມານ 10 ປາຍວັນ ພໍ່ແມ່ພີ່ນ້ອງເນາະ ກະຄືເຮົາມີນຳກັນຢູ່ສີ່ຄົນ ພໍ່ແມ່ພີ່ນ້ອງເນາະ ກະຄືໄປຫຼາຍກວ່າໝູ່ ກະຄືແມ່ນຄູດອຍ ພໍ່ແມ່ພີ່ນ້ອງເນາະ. ກະໂຕນີ້ເປັນໂຕທີ່ວ່າຄູດອຍບັນທຶກໄວ້ເນາະ ກະຄືສະເພາະຄູດອຍນີ້ກະຄືໄປຢູ່ 14 ມື້ ພໍ່ແມ່ພີ່ນ້ອງເນາະ ແລ້ວກະໝູ່ອີກຄົນໜຶ່ງກະຄືໄປຢູ່ 12 ມື້ ແລ້ວກະໝູ່ອີກສອງຄົນເນາະ ກະຄືໄປ 11 ມື້ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຖ້າວ່າເຮົາລວມທັງໝົດ ມັນຈະຖືກຢູ່ 49 ແຮງງານ ພໍ່ແມ່ພີ່ນ້ອງເອີຍເນາະ. ກະໃນຄລິບນີ້ກະຄືບໍ່ຢາກໃຫ້ມີດຣາມາແມ່ນຫຍັງ ກະຄູດອຍກະບໍ່ໄດ້ຢາກອວດເງິນອວດຄຳ ບໍ່ໄດ້ແບບຄິດວ່າຢາກອວດເງິນອວດຄຳ ອວດລາຍໄດ້ແບບນີ້ແບບນັ້ນນະ ພໍ່ແມ່ພີ່ນ້ອງເນາະ. ກະງານໂຕນີ້ກະຄືຄູດອຍຫາມາໄດ້ເຮັດ ກະຄືງານໂຕນີ້ເປັນຄັ້ງທີສອງເນາະ ກະຄືງານທຳອິດກະຄືໄປປູກະໂຫຼ ແລ້ວກະງານໂຕນີ້ກະຄືເປັນງານທີສອງ ກະຄືມາຕັ້ງເສົາເຮືອນ ແລ້ວກະຢາກປຽບທຽບເບິ່ງວ່າລະຫວ່າງແຂວງບໍ່ແກ້ວກັບແຂວງອື່ນໆເນາະ ພາກເໜືອ ພາກກາງ ພາກໃຕ້ ວ່າຖ້າຫາກວ່າເຮັດວຽກກໍ່ສ້າງ ແລ້ວກະລາຍໄດ້ມັນຈະຫຼຸດລື່ນກັນເທົ່າໃດຫັ້ນນະເນາະ. ຖ້າຫາກວ່າທ່ານໃດຢູ່ທາງໃດກະຊ່ວຍຄອມເມັນບອກຄູດອຍແດ່ເນາະ. ກະຄືເຮົາເຮັດໄປມັນຖືກຢູ່ຄົນລະ 10 ປາຍມື້ ພໍ່ແມ່ພີ່ນ້ອງເນາະ. ເຮົາໄດ້ເງິນທັງໝົດກະຄືປະມານ 54,000 ພໍ່ແມ່ພີ່ນ້ອງເນາະ. ກະຄືຢູ່ແຖວບ້ານບ່ອນຄູດອຍເຮັດນັ້ນ ກະຄືບໍ່ໄດ້ໄລ່ເປັນເງິນກີບ ພໍ່ແມ່ພີ່ນ້ອງເນາະ ກະຄືໄລ່ເປັນເງິນບາດເນາະ. ກະຄືມັນຖືກຢູ່ 54,000 ພໍ່ແມ່ພີ່ນ້ອງເນາະ. ແລ້ວກະບາດນີ້ເຮົາກະມາບວກ ເຮົາມາລົບອອກ ບໍ່ແມ່ນບວກເນາະ ລົບອອກກະຄືເຮົາຈ້າງກຳມະກອນໄປນຳເຮົາແດ່ ກະຄືໄດ້ 5-6 ມື້ນີ້ແຫຼະ ທີ່ວ່າເຮົາຈ້າງກຳມະກອນໄປນຳເຮົາຫັ້ນນະ ເພາະວ່າບ່ອນໃດວຽກທີ່ວ່າມັນໜັກ ມັນຕ້ອງການຄົນຫຼາຍ ເຮົາກະຈ້າງກຳມະກອນມານຳເຮົາໄດ້ແດ່ ແລ້ວກະເຮົາກະຊື້ຢູ່ຊື້ກິນແດ່ນະເນາະ ໝົດໄປຢູ່ 4,800 ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະບາດນີ້ ເງິນທີ່ວ່າຫຼັງຈາກເຮົາຫັກຄ່າໃຊ້ຈ່າຍ ມັນຍັງເຫຼືອຢູ່ທີ່ 49,200 ບາດ ພໍ່ແມ່ພີ່ນ້ອງເນາະ. ແລ້ວບາດນີ້ແຮງງານລວມເຮົາທັງໝົດມີຢູ່ 49 ແຮງງານ ພໍ່ແມ່ພີ່ນ້ອງເນາະ. ເຮົາກະເອົາຈຳນວນເງິນໂຕນີ້ມາຫານກັບ 49 ແຮງງານ ແລ້ວກະຄົນໜຶ່ງຈະໄດ້ເທົ່າໃດເນາະ ກະຄືສະເພາະຄູດອຍເນາະ ໄປ 14 ມື້ກະຄືໄດ້ຢູ່ 14,398 ບາດເນາະ. ແລ້ວກະໝູ່ຂອງຄູດອຍເນາະ ໄປຢູ່ 12 ມື້ ໄດ້ຢູ່ 11,916 ບາດເນາະ. ແລ້ວກະສ່ວນອີກສອງຄົນກະຄືໄປຄົນລະ 11 ວັນ ຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ ໄປຄົນລະ 11 ວັນເນາະ ກະຄືໄດ້ຄົນລະ 11,400 ບາດ ພໍ່ແມ່ພີ່ນ້ອງເອີຍເນາະ. ກະໂຕນີ້ເປັນ ກະຄືເງິນທີ່ວ່າເຮົາໄດ້ຈາກການກໍ່ສ້າງ 10 ປາຍວັນເນາະ. ແລ້ວກະບໍ່ຮູ້ວ່າຢູ່ບ່ອນອື່ນ ມັນໄດ້ຫຼາຍກວ່ານີ້ ຫຼືວ່າໄດ້ໜ້ອຍກວ່ານີ້ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າທ່ານໃດຢູ່ບ່ອນໃດເນາະ ກະຊ່ວຍຄອມເມັນບອກຄູດອຍແດ່ວ່າ ງານສ່ຳນີ້ກໍຄືມັນຈະໄດ້ສ່ຳນີ້ບໍ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າກໍຄືໂຕນີ້ຄູດອຍກໍຢາກສຶກສາແດ່ ບາງເທື່ອຖ້າຫາກວ່າຕໍ່ໄປບໍ່ມີວຽກເຮັດຫັ້ນນະເນາະ ກໍອາດຈະອາໄສໂຕນີ້ໄປເຮັດວຽກຢູ່ບ່ອນອື່ນໆຫັ້ນນະ. ຖ້າຫາກວ່າຢູ່ທາງເຂດເຮົາມັນບໍ່ມີໃຫ້ເຮັດຕໍ່ຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າວຽກກໍ່ສ້າງນີ້ກໍເປັນວຽກໜຶ່ງທີ່ວ່າມັນຄ່ອນຂ້າງໄດ້ເງິນດີ ພໍ່ແມ່ພີ່ນ້ອງເນາະ ແຕ່ວ່າມັນຈະໜັກ ແລ້ວກະບວກກັບມັນບໍ່ໄດ້ມີຕະຫຼອດ ກໍຄືດົນໆ ເດືອນໜຶ່ງສອງເດືອນ ບາງເທື່ອກໍສອງສາມເດືອນ ມັນມີເທື່ອໜຶ່ງຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າວ່າມັນມີຕະຫຼອດ ກໍຄືມັນກໍຄ່ອນຂ້າງໂອເຄຢູ່ ສະເພາະລາຍໄດ້ເນາະ ກໍຄືເຮົາມາສະເລ່ຍແຕ່ລະມື້ເນາະ ກໍຄືເຮົາໄດ້ຖືກຢູ່ມື້ໜຶ່ງ ປະມານ 1000 ບາດ ກໍຄືປະມານ 900 ຫາ 1000 ບາດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ສະເລ່ຍຕໍ່ມື້ເນາະ. ແຕ່ວ່າບໍ່ຮູ້ວ່າຖ້າວ່າໄປເຮັດຢູ່ບ່ອນອື່ນວ່າມັນໄດ້ຫຼາຍ ຫຼືວ່າໄດ້ໜ້ອຍກວ່ານີ້ນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າງານມັນກະ ບາງເທື່ອມັນກະມີຫຼາຍງານ ພໍ່ແມ່ພີ່ນ້ອງເນາະ ວຽກກໍ່ສ້າງ. ຖ້າວ່າເປັນກໍ່ກັບໂບກນີ້ກະອາດຈະບໍ່ໄດ້ສ່ຳນີ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າໂຕນີ້ແມ່ນຕັ້ງເສົາ ແລ້ວກະເຮົາຖອກຄານ ກະຄືມັນຄ່ອນຂ້າງແພງຫັ້ນນະ ພໍ່ແມ່ພີ່ນ້ອງເນາະ. ຖ້າວ່າເປັນກໍ່ໂບກນີ້ອາດຈະບໍ່ໄດ້ສ່ຳນີ້ ພໍ່ແມ່ພີ່ນ້ອງເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ ສຳລັບ ກໍຄືສະຫຼຸບລາຍໄດ້ ກໍຄືເຮັດວຽກກໍ່ສ້າງຢູ່ທີ່ຝັ່ງລາວເນາະ ແລ້ວກໍຢູ່ແຂວງບໍ່ແກ້ວນີ້ ຖ້າວ່າໄປປະມານ 14 ມື້ນີ້ ມັນຈະໄດ້ເທົ່າໃດເນາະ? ກໍຄືຄູດອຍໄປ 14 ມື້ ກໍໄດ້ຢູ່ທີ່ 1400 ປາຍບາດ ພໍ່ແມ່ພີ່ນ້ອງເນາະ. ຖ້າວ່າທ່ານໃດຢູ່ບ່ອນໃດກໍຄອມເມັນບອກເນາະ ວ່າບ່ອນທີ່ວ່າທ່ານຢູ່ບ່ອນນັ້ນ ກໍຄືມັນໄດ້ຫຼຸດລື່ນກວ່ານີ້ບໍ່ນະເນາະ. ກະໂອເຄ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ກະຕ້ອງຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າຄູດອຍເວົ້າບໍ່ຈະບໍ່ແຈ້ງແດ່ ເພາະວ່າຄູດອຍກໍຄືເປັນໄອໄດ້ສາມສີ່ມື້ ພໍ່ແມ່ພີ່ນ້ອງເນາະ. ແລ້ວກະເຈັບຄໍ ເຈັບຄໍເຈັບລິ້ນ ພໍ່ແມ່ພີ່ນ້ອງເນາະ ເລີຍເຮັດໃຫ້ປາກລຳບາກເນາະ. ກະສຸດທ້າຍນີ້ກະມີແຕ່ຄຳຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນນະ. ສະບາຍດີ.